ໄຂຂໍ້ຂ້ອງໃຈ ເປັນຫຍັງບໍລິຈາກເລືອດດ້ວຍນ້ຳໃຈ ແຕ່ເວລານຳໃຊ້ຈຶ່ງມີຄ່າຊົດເຊີຍ? ກາແດງແຫ່ງຊາດລາວມີຄຳຕອບ. ວັນທີ 1 ພຶດສະພາ 2026 ອົງການກາແດງແຫ່ງຊາດລາວໄດ້ອອກມາຊີ້ແຈ້ງ ແລະ ສ້າງຄວາມເຂົ້າໃຈກັບສັງຄົມ ກ່ຽວກັບປະເດັນທີ່ຫຼາຍຄົນສົງໄສວ່າ ເປັນຫຍັງເລືອດທີ່ໄດ້ຈາກການບໍລິຈາກດ້ວຍນ້ຳໃຈ ແຕ່ເວລານຳໃຊ້ຈຶ່ງຕ້ອງມີການເກັບຄ່າຊົດເຊີຍ? ໂດຍທາງອົງການກາແດງໄດ້ໃຫ້ເຫດຜົນສຳຄັນສາມປະການດັ່ງນີ້. ໜຶ່ງ, ເລືອດນັ້ນຟຣີ, ແຕ່ຂະບວນການເຮັດໃຫ້ປອດໄພມີຕົ້ນທຶນສູງ. ເຖິງວ່າເລືອດຈະໄດ້ມາຈາກນ້ຳໃຈອັນບໍລິສຸດ, ແຕ່ກ່ອນຈະສົ່ງຕໍ່ໃຫ້ຄົນເຈັບ, ເລືອດທຸກຖົງຕ້ອງຜ່ານການກວດວິເຄາະທາງເຕັກນິກການແພດຢ່າງເຂັ້ມງວດ ເພື່ອຊອກຫາເຊື້ອໄວຣັສຕ່າງໆ ເຊັ່ນ HIV, ໄວຣັສຕັບອັກເສບ B, C ແລະ ຊີຟີລິດ. ນອກຈາກນີ້ຍັງມີຄ່າອຸປະກອນການແພດ, ຖົງເກັບຮັກສາ ແລະ ເຂັມທີ່ຕ້ອງໄດ້ມາດຕະຖານ ແລະ ໃຊ້ຄັ້ງດຽວຖິ້ມ ເພື່ອຄວາມປອດໄພ 100% ຂອງຜູ້ຮັບ. ສອງ, ງົບປະມານຕົວຈິງສູງກວ່າຄ່າຊົດເຊີຍທີ່ເກັບ. ໃນຄວາມເປັນຈິງ, ຕົ້ນທຶນໃນການກວດວິເຄາະ ແລະ ຈັດຫາເລືອດໜຶ່ງຖົງມີມູນຄ່າສູງເຖິງ 600,000 ກີບ. ແຕ່ເພື່ອບໍ່ໃຫ້ເປັນພາລະແກ່ສັງຄົມ, ສະຖາບັນເລືອດແຫ່ງຊາດຈຶ່ງກຳນົດເກັບຄ່າຊົດເຊີຍພຽງແຕ່ 70,000 ກີບຕໍ່ໜຶ່ງຖົງເທົ່ານັ້ນ. ສາມ, ເງິນຊົດເຊີຍ 70,000 ກີບແມ່ນນຳໃຊ້ເຂົ້າໃນກອງທຶນໝູນວຽນ. ເງິນຈຳນວນນີ້ບໍ່ແມ່ນການຂາຍເລືອດ, ແຕ່ຈະຖືກນຳໄປໝູນວຽນເພື່ອຊື້ສື່ການແພດ, ນ້ຳຢາກວດວິເຄາະສຳລັບຄົນຕໍ່ໆໄປ ແລະ ໃຊ້ໃນການເຄື່ອນໄຫວປຸກລະດົມຈັດຫາເລືອດໃຫ້ພຽງພໍກັບຄວາມຕ້ອງການຂອງຄົນເຈັບທົ່ວປະເທດ. ອົງການກາແດງແຫ່ງຊາດລາວຍັງໄດ້ກ່າວຂອບໃຈໃນນ້ຳໃຈອັນປະເສີດຂອງຜູ້ບໍລິຈາກທຸກທ່ານ ທີ່ຮ່ວມກັນສົ່ງຕໍ່ຢົດເລືອດເພື່ອຕໍ່ລົມຫາຍໃຈໃຫ້ເພື່ອນມະນຸດຢ່າງບໍ່ຮູ້ອິດເມື່ອຍ. ທ້າຍນີ້, ພວກເຮົາທີມງານຮູ້ເຫັນເປັນຂ່າວ Global News ຂໍຂອບໃຈນຳໂຄງການດີໆແບບນີ້ ແລະ ພ້ອມຈະສະໜັບສະໜູນ ແລະ ບໍລິຈາກເລືອດທຸກເທື່ອທີ່ມີໂອກາດ. ກົດຕິດຕາມພວກເຮົາໄວ້ເພື່ອບໍ່ພາດຂ່າວສານໃໝ່ໆ ທັງພາຍໃນ ແລະ ຕ່າງປະເທດ.